ຈັກເທື່ອ. ມາ ມາກິນເຂົ້າມາ. ເອົາ ກິນເຂົ້ານຳກັນມາ. ເອົາເຂົ້ານຳດຽວມາເດີ. ມີໝໍ້ມີຖ້ວຍຂ້າງໃນເດີ ເອົາມາແຕ່ເຮືອນ. ອາໄສແຕ່ທີມງານເນາະ. ລົມຫຼາຍທ່ານຜູ້ຊົມເອີຍ ນ້ອງມາລົມຫຼາຍ. ໝໍ້ແປງລົງກໍບໍ່ໄດ້ ໄດ້ປາເຂັງສາມໂຕພີ່ນ້ອງ ໄດ້ປາເຂັງສາມໂຕ ແຕ່ວ່າຄົນກໍເລີ່ມມາຫຼາຍແລ້ວເດ້ພີ່ນ້ອງເອີຍ. ທີມງານເຮົາຈັກໄປໃສລະ ໄດ້ບໍ່ ໝານບໍ່ ແນວໃດເດ້. ທີມງານເຮັດນຳແຮ່ນ້ອຍແຮ່ຖີ່ ເຮັດນຳໝາກຂີ້ຫີນນີ້ລະ ທີມງານແຕ່ເຮົານະ. ນີ້ ມື້ນີ້ຢ້ານໄດ້ກິນງ່າຍນຳເພິ່ນລະ. ອັນນີ້ເປັນໃດ ໝານຢູ່ບໍ່? ໝານ ໝານ ໝານ. ຈັກຊອກແຮ່ນະ? ສີ່ຊອກ ສີ່ຊອກ. ໂອ້ ພໍດີງາມເນາະ. ເຜົາຫຼຸດແລ້ວເດ້ ຫຼຸດແລ້ວ ປານເຮັດ ນີ້ ເລີຍ ເອົາພວກມັນ ປົກໝາກຂີ້ຫີນນີ້ນະ ຕຳນັ້ນ ປາເຂັງໄດ້ພໍຢູ່ບໍ່? ບໍ່ເຫັນເລີຍປາເຂັງ. ຫຶ? ບໍ່ເຫັນເນາະ. ບໍ່ ບໍ່ ບໍ່. ເອົາໝູ່ເນາະ ຈັກບາດຊິເອົາວາງໃດ? ຈັກເລີຍ ໃຫ້ມັນເຂົ້າສາກ ຂວ້າງຈັກບາດນີ້. ຄົນເລີ່ມມາຫຼາຍແລ້ວ ເພິ່ນຕຶກກະດົງພີ່ນ້ອງ. ໜອງຄໍຄີບອອກຈາກກົ້ນຊ້າງນີ້. ມື້ນີ້ກໍແດດ ລົມແດ່ກໍລົມ ໝໍ້ແປງທົນໜາວບໍ່ໄດ້. ໂອ້ຍ ມື້ນີ້ເປັນວັນທິດ ແຕ່ວ່າເພິ່ນກໍຫຼາຍໜອງໄປພຸ້ນ. ຊຽນປາບອນໃຫຍ່ເພິ່ນບືນໃສ່ຂວ້າງ ບໍ່ແມ່ນງ່າຍ. ແຕ່ວ່າໜອງນີ້ເພິ່ນບໍ່ໄດ້ຜ່າເດ້ທ່ານຜູ້ຊົມເອີຍ ເພາະວ່າມີແຕ່ໃຜຢາກລົງແລ້ວລົງໂລດ ຫາຕາມທຳມະຊາດ ບໍ່ໄດ້ຜ່າ ບໍ່ໄດ້ເສຍເງິນເສຍທອງ. ອາໄສແຕ່ທີມງານເນາະ. ຕິດປະຕູທິບ ໄມ້ບໍ່? ເກາະໄມ້ເນາະ ແຮ່ຊີເນາະ. ຄັກເລີຍ ຫຼັກສາມບໍ່? ໂອ້ ຫຼັກສາມຄັກເລີຍ. ເອົາບາດໃໝ່ກໍໄດ້. ໝາກຂີ້ຫີນຫຼາຍຄຸລຸຄຸໂລຢູ່. ລົມໂຕນຜານີ້ນະ ນີ້ນະ ມັນລົມແຮງນີ້ນະ. ປາສ່ວນຫຼາຍມັນລີ້ຕາມໝູ່ນີ້ ປານ້ອຍຊິພໍໄດ້ຢູ່. ຍາມນັ້ນຂົວຫອຍນີ້ໄດ້ ລາງເທື່ອໄດ້ຮອດກົບຕາມນີ້ ມັນເປັນກະທ່າມກະທຶງຫັ້ນນະ. ກວມກ້ອນໃຫຍ່ນີ້ບໍ່ຫຸ້ມບໍ່? ບໍ່ຫຸ້ມເນາະ. ອໍ ເອົາກ້ອນໄມ້ຊະ. ອໍ ໄປຢູ່ທາງເກາະພຸ້ນແຫຼະ ແຮ່ນ້ອຍ. ນ້ອຍກໍໄຄແດ່ ມັນມີເຜົາ. ເອົາເລີຍ ທັງໝົດຂີ້ຫີນຫັ້ນນະ. ຄັກຢູ່ດອກ ລາງເທື່ອກໍໄດ້ເດ້ ປາຄໍນ້ອຍເນາະ. ໂຕລະໂລກໍຢູ່ ໂຕລະໂລກໍບໍ່ໄດ້ເຫຼືອໄດ໋ ປາບໍ່ຮອດແມັດໄດ໋ເນາະ. ພໍດີຫາກິນ ຢູ່ແຄມປ່າ. ໂອ້ຍ ຍ່າງບໍ່ລະວັງນີ້ ຂີ້ຫີນຫຼາຍ ໜອງນີ້ຫາກໄຄກວ່າໜອງຜາດ່າງ. ໜອງຜາດ່າງແຮງຫຼາຍໝາກຂີ້ຫີນ. ເພື່ອວ່າໝົດຍາມໜາວ ຖືວ່າໝົດໜອງນີ້ ເພິ່ນຈະລົງສາຍໜອງ ສາຍໜອງໃຕ້ ໜອງກາງ ໜອງເຫ້ຍ. ງົມປາເຂັງງົມມືນີ້ກໍເທື່ອໄດ້ຢູ່ທ່ານຜູ້ຊົມ. ກ້ອງໂກໂປມັນກໍກັນໄດ້ແຫຼະເນາະ. ກ້ອງນັ້ນມັນກັນບໍ່ໄດ້ ກ້ອງນັ້ນມັນກັນບໍ່ໄດ້ພໍ່ບ້ານນະ. ໃສ່ ກ້ອງນ້ຳມາແລ້ວຫວາ? ຮ້ອນບໍ່? ປານ້ອຍບໍ່ ຫຼືປາ ໂອ້ຍ ໂອ້ຍ ເອົາພະນົກພະວານພະເລາະ ເອົາຈັກບາດ ໂທລະສັບຈຸ່ມນ້ຳມາແລ້ວ ເວນນີ້ແລ້ວ ເສຍໄປອີກລະ 5 ລ້ານ. ກ້ອງບໍ່ກັນນ້ຳເນາະ. ບໍ່ກັນນ້ຳ ກ້ອງບໍ່ ຂ້ອຍວ່າ 8 ລ້ານນະ ທາງຄຳມ່ວນລາວຊື້ ບໍ່ ດຳນ້ຳເລີຍ ດຳນ້ຳໃສໄດ້ ແບບວ່າອາໄສອັນເບິ່ງປາເດ້ຈ້າ. ເຮົາດຳລົງໄປແລ້ວເຮົາກໍເຫັນປາ ເຮົາກໍເລື່ອງໃສ່ ລາວຂຶ້ນມາສອງສາມເທື່ອ ໂອ້ ບໍ່ໄດ້ ນ້ຳຂຸ່ນວ່າ ປະມານພໍລະ ຢູ່ອັນໃຕ້ເຮືອນບັກພັນຕີ ບ້ານ ອັນໄປບໍ່ເດ້ ຂ້າບ້ານໂພນດູ. ຂ້າບ້ານໂພນດູ. ໂອ້ ໄປວ່າກ້ອງລົງນ້ຳໄດ້ເນາະຫວາ ໄລ່ທັງເຄື່ອງອຸປະກອນຕ່າງໆ ທັງອັນນັ້ນອັນນີ້ ພໍດີເມັດ 10 ປາຍລ້ານ. ມັນຢູ່ບໍ່ຢູ່ ບໍ່ພໍເທົ່າໃດ ມັນ ຂາຍ ຂາຍບໍ່? 5 ລ້ານ. ຊ້ຳຂ້ອຍຊິຊື້ເນາະ. ກວບຫີນນະ ລອງເບິ່ງເນາະ. ເອົາເລີຍ ປົກເລີຍ. ມັນຢູ່ໃນຫັ້ນລະປາ ຫັ້ນລະ. ປາຂໍ້ມັນມາລີຢູ່ນັ້ນ. ໂອ້ ພື້ນນີ້ຊ້ຳຊິດັງເນາະ. ໄປພຸ້ນ ໄປຫອບເອົາແຕ່ພຸ້ນ. ແກງເອົາເນາະ ແກງເອົາ ໝໍ້ກໍເອົາມາລະ. ກິນສົດນ້ຳຄັກໆໂລດມື້ນີ້. ເຮັດນຳປານ້ອຍບໍ່? ນ້ຳຫາງບໍ່ແມ່ນງ່າຍເນາະ. ເມືອລະບໍ່? ເມືອລະບໍ່? ຂຶ້ນລະເນາະ. ໂອ້ ກະດົງຂຶ້ນລະບັດນີ້. ກິນເຂົ້າງ່າຍກ່ອນບໍ່ ຈັ່ງເມືອ? ເວົ້າໃສ່ເຈົ້າໃສ່ນາຍເນາະ ເພິ່ນເຫັນກໍມີໄດ໋ເນາະ. ໃຄດອກເອົາຢູທູບເນາະ. ມົດແດງບໍ່? ວ່າຮັງມົດແດງບໍ່? ບໍ່. ໄມ້ຄ້ຳ. ຜູ້ເມືອກໍເມືອແລ້ວ. ຂຶ້ນມາຈັບໂທລະສັບແລ້ວ. ໂຢ ມັນບໍ່ໄດ້ປາແລ້ວ ເຮັດໄປໝົດແລ້ວ. ມີຢູ່ບໍ່ສັນຍານ ໃຊ້ຫຼັກຫຍັງ? ຫຼັກເຈັດ. ມີບໍ່? ມີ. ຫຼັກເຈັດກັບຫຼັກຫ້າອັນດຽວກັນຫັ້ນແຫຼະເນາະ. ກິນເຂົ້າແລ້ວບໍ່? ກິນຢາກິນນີ້. ບໍ່ ອັນນີ້ກໍຊິແກງປາໃຫ້ພໍ່ບ້ານເພິ່ນແກງປາ. ໂອ້ ແກງຄັກ. ແກງປານ້ອຍ. ເອົາມະກອກໃສ່ນຳ. ມະກອກໃສ່ ຄັກລະ. ເຮັດສົ້ມມະກອກບ່ວງສົດ. ແມ່ນລະ. ສູບນ້ຳປັນມີແຮງຍາວ. ໂອ້ ຢ້ານເຜັດທົດລະເດີ ພໍ່ບ້ານພະເລາະໃສ່ອັນນີ້ນະ. ແຊບບໍ່? ມາ ມາ. ຫາກິນເຂົ້າກ່ອນຈັ່ງຫາອີກ. ເພິ່ນປົງລະໄດ໋. ມື້ນີ້ເພິ່ນເຮັດເຜັດຂະໜາດໃດມື້ນີ້ນະ? ມາ ມາກ່ອນ ຂຶ້ນມາກ່ອນ. ຜັກຫອມ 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 ຜັກຫອມປ້ອມ. ປານ້ອຍ. ແກງຕົວເລັກນ້ອຍນີ້ນະ ໃຫ້ແກງໝົດເລີຍໝໍ້ນະ. ອັນນີ້ກໍເຫຼືອເພື່ອແລ້ວນະ. ໂອ້ຍ ກິນບໍ່ໝົດດອກ ປານ້ອຍ ເຮົາ ສ່ວນຫຼາຍເຮົາສົດນ້ຳມາຮະ. ໝໍ້ນີ້ປາ ໝໍ້ນີ້ຍັງດີ້ນຢູ່ເດ້ນີ້ ໝໍ້ນີ້ ປາໃໝ່ໆ ເຈົ້າກໍໄດ້ປາສູດ. ປາມອງຫັ້ນນະ. ປາມອງ. ລ້າງປາກ່ອນ. ເອົາເລີຍນີ້ ເຂົ້າຕົ້ມ. ມີເຂົ້າຕົ້ມ ໂອ້ ລົມແທ້. ມາ ມາກິນເຂົ້າມາ. ມາກິນເຂົ້ານຳກັນມາ. ເອົາເຂົ້ານຳດຽວມາເດີ. ມີໝໍ້ມີຖ້ວຍຂ້າງໃນເດີ ເອົາມາແຕ່ເຮືອນ. ເວັດອອກນີ້. ຄັກຢູ່. ອໍ ມີບໍ່ເລັບມືຮະ. ແກະໃນນີ້. ຖ້າກ່ອນນຳມັນຍັງມີ ເອົາໄປ ໄປແກະນັ້ນນະ. ຕາກແຫ້ລະອົງນະ. ເຈົ້າທີ່ເຈົ້າຖານ. ວິດີໂອນີ້ກໍມາກິນເຂົ້າປ່າພີ່ນ້ອງເນາະ ມາມື້ນີ້ກໍເປັນວັນທິດ ກໍບໍ່ໄດ້ຫຼາຍ ໄດ້ປານ້ອຍໆເນາະພີ່ນ້ອງ ປານ້ອຍກໍພໍດີໄດ້ແກງກິນງ່າຍ. ວິດີໂອນີ້ ສາກນີ້ກໍຊິໄດ້ຂໍຢຸດພຽງສ່ຳນີ້ເນາະ ສາກໃໝ່ຊິໄດ້ໄປຖ່າຍໃຫ້ເບິ່ງ. ມານີ້ກໍແມ່ນໜອງອອກຈາກກົ້ນຊ້າງພີ່ນ້ອງ ໄປກ່ອນເດີພີ່ນ້ອງເຮົາໝົດສູ່ຄູ່ສູ່ຄົນເນາະ ຄລິບໜ້າຄລິບໃນໄປຖ່າຍໃຫ້ເບິ່ງໃໝ່ເນາະ. ໄປກ່ອນ ວິດີໂອນີ້ກໍຂໍລາໝົດສູ່ຄົນ ໄປກ່ອນ.